ສະບາຍດີທອນ ສະບາຍດີແອນດຣູ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ສະບາຍດີພີ່ນ້ອງຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ຂໍເອົາເພງຊາດກ່ອນເນາະ, ເປີດເພງຊາດກ່ອນ ຈະບໍ່ຮ້ອງເດີ ເພາະວ່າມັນໃຊ້ສຽງຫຼາຍໂພດ ຮ້ອງເພງຊາດທຸກມື້ທຸກມື້ນະ. ໂອ້ຍ ເພງກໍບໍ່ຈົບ ໂທເຂົ້າມາຢູ່ມັນກໍບໍ່ໄດ້ແລ້ວເນາະ. ເອົ້າ ພີ່ນ້ອງ ຈັກຊິໂທເຂົ້າມາຫຍັງໂມງນີ້ນາ ກຳລັງອອກລາຍການເດີ ຂໍໂທດຫຼາຍໆເດີ ບໍ່ໄດ້ຮັບກໍແປວ່າຄາວຽກເນາະ. ຈະຮັບໂທລະສັບມັນກໍບໍ່ມີເວລາເດ້ເນາະ ຂໍໂທດນຳຫຼາຍໆເດີພີ່ນ້ອງເດີ. ໂມງອອກລາຍການນີ້ຈະໂທເຂົ້າມາກໍຮັບບໍ່ໄດ້ດອກ ເພາະວ່າຈະຕ້ອງໄດ້ເວົ້າ ຈະຕ້ອງໄດ້ອະທິບາຍ ຈະຕ້ອງໄດ້ອອກ ຄົນຄົນດຽວຈະຕອບໄດ້ເບິດທຸກຄົນບໍ່ໄດ້ເດີພີ່ນ້ອງເດີ ຂໍໂທດນຳເດີ. ດັ່ງນັ້ນ ສິ່ງສຳຄັນທີ່ສຸດກໍຄືເຂົ້າມາຟັງວ່າເວົ້າຫຍັງ ມື້ນີ້ມີຫຍັງເກີດຂຶ້ນ ຂ່າວສານຫຍັງ. ສະບາຍດີສົມຊາຍ ສະບາຍດີທອນ ສະບາຍດີອາມິໂກ ເບິດທຸກທ່ານພີ່ນ້ອງ ຍິນດີຕ້ອນຮັບທຸກທ່ານເດີ. ໃຫ້ເຂົ້າໃຈຂ້າພະເຈົ້າວ່າຄົນດຽວຈະຕອບຄົນເບິດຫຼາຍຮ້ອຍຫຼາຍພັນຄົນບໍ່ໄດ້ເນາະ. ໃຫ້ຄິດເບິ່ງຄົນທົ່ວປະເທດລາວ ຄົນທົ່ວປະເທດໄທທີ່ໂທເຂົ້າມານີ້ ອາດຈະມີແຫຼະສີ່ຫ້າຄົນນະ ຢາກໂທເຂົ້າມາໂມງນີ້ນະ ແຕ່ກໍຮັບບໍ່ໄດ້ແຫຼະ. ແລະຄົນທົ່ວໂລກອີກເດ້ ແມ່ນບໍ່ລະພີ່ນ້ອງ? ມັນຫຼາຍທົ່ວໂລກເດ້ທີ່ຟັງຂ່າວ Direct ນີ້ນະ ເຖິງຈະບໍ່ຫຼາຍຮ້ອຍ ແຕ່ຖ້າວ່າມີຈັກສອງຄົນຢາກໂທເຂົ້າມາພ້ອມດຽວກັນນີ້ ຈະຕອບບໍ່ໄດ້ ເພາະໂມງຂ່າວວ່າຊັ້ນໄປ. ຄັນບໍ່ ຫຼັງຂ່າວແລ້ວ ອາດຈະຕອບໄດ້ຢູ່ຄັນວ່າງເນາະ ແຕ່ວ່າຂ້າພະເຈົ້າກໍມີໄປຫາຢູ່ຫາກິນ ໄປວຽກໄປງານຄືກັນເນາະ. ຂໍໂທດອະໄພນຳເດີທີ່ບໍ່ໄດ້ຕອບເດີ. ມື້ນີ້ປະເດັນຂ່າວ ມື້ວານນີ້ກໍໄດ້ຕອບໄປແລ້ວ ໄດ້ຕອບໄປຢ່າງຊັດເຈນ. ມີບາງຄົນຍັງບໍ່ເຂົ້າໃຈວ່າ ເປັນຫຍັງຊິມີເຈົ້າຊີວິດ ວ່າຊັ້ນ ລາງຄົນ. ເຈົ້າຊີວິດບໍ່ເຮັດຫຍັງ ເຊີນມາກໍບໍ່ເວົ້າຫຍັງ ມາຍົວະໃຫ້ຂ້າພະເຈົ້າຮ້າຍມື້ວານນີ້ນະ. ຂໍໂທດນຳພີ່ນຳນ້ອງ ນຳລູກນຳຫຼານ ຂ້າພະເຈົ້າດ່າໄປນັ້ນນະ ມັນຮຶກມັນໜາເກີນໄປນະ ມັນໂພດໃດ໋ ຄັນຊິເວົ້າແຫຼະເນາະ. ມື້ວານນີ້ຂໍໂທດເດີ ແປວ່າມັນໂພດ. ຄຳວ່າລາຊະວົງຫັ້ນນະ ບໍ່ໄດ້ໝາຍຄວາມວ່າຈະໄປເປັນເຈົ້າຊີວິດໃດ໋ພີ່ນ້ອງ. ລາຊະວົງໝາຍຄວາມວ່າເຊື້ອຊາດສະຕະກຸນ ເພິ່ນຊິເປັນເຈົ້າຊີວິດ ຫຼືເພິ່ນຊິບໍ່ເຈົ້າຊີວິດ ອັນນັ້ນນຳເພິ່ນ ເປັນເລື່ອງຂອງເພິ່ນ ເປັນເລື່ອງຂອງປະຊາຊົນພີ່ນ້ອງ. ແຕ່ວ່າລາຊະວົງນັ້ນ ເພິ່ນກໍເປັນວິກຕິມຄືເຮົານີ້ ເປັນຜູ້ໄດ້ຮັບເຄາະຮັບກຳຄືເຮົານີ້ ຊະຕາກຳດຽວກັນວ່າຊັ້ນໄປ. ຢາກມາເວົ້າໃຫ້ຟັງໃນມື້ນີ້ນະ ຄັນຊະຕາກຳດຽວກັນນີ້ ເຫດຜົນເຮົາກໍໄປເບິ່ງຄວາມຜິດຂອງເພິ່ນມັນບໍ່ມີ. ເຈົ້າຈະໄປໂທດເພິ່ນແນວນັ້ນ ໂທດເພິ່ນແນວນີ້ ໂທດວ່າຟ້າຂຶ້ນຝົນລົງກໍເລື່ອງຂອງເຈົ້າ. ແຕ່ຂ້ອຍໄປເບິ່ງແລ້ວ ເຈົ້າຊີວິດລາວບໍ່ໄດ້ຂາຍບ້ານຂາຍເມືອງ, ບໍ່ໄດ້ກະທຳຜິດ, ບໍ່ໄດ້ຂົ່ມເຫງເຕັງເຕັກ, ບໍ່ໄດ້ເກັບພາສີ, ບໍ່ໄດ້ຂູດເນື້ອເຖີໜັງປະຊາຊົນ. ເຮົາມາເບິ່ງສ່ຳນີ້ແລ້ວກໍພໍແລ້ວ. ແລະ ປະເທດລາວນັ້ນ ແລະ ປະເທດລາວນັ້ນກໍແມ່ນ ມາອີກແລ້ວບໍ່ ຜູ້ນີ້ກໍໄດ້. ໂອ້ ມາກວນແຕ່ເຊົ້າເນາະ. ເອົາລະ ລັອກໄວ້ຊະກ່ອນເນາະ ຂໍໂທດເດີ. ຂໍລັອກໄວ້ຊະກ່ອນ ເພາະຄັນຊັ້ນມັນຈະກວນບໍ່ໃຫ້ເຮົາເວົ້າໄດ້ເນາະ. ດັ່ງນັ້ນພີ່ນ້ອງ ໃຫ້ຄິດເບິ່ງວ່າ ເປັນຫຍັງມັນຈັ່ງຕຳໃຈເຂົາແທ້ ມັນຈັ່ງແທງໃຈເຂົາແທ້ ພີ່ນ້ອງ. ເພາະວ່າມັນຢ້ານເຮົາລວມກັນ, ມັນຢ້ານຄວາມຈິງປາກົດ, ມັນຢ້ານ ມັນກໍຫຼາຍປີແລ້ວ. ຄິດເບິ່ງເວີຍ ອີຣານ, ອີຣານນີ້ບໍ່ແມ່ນ 50 ປີ ຫຼື 70 ປີບໍ? 50 ປີຄືກັນກັບເຮົານີ້ແຫຼະ ອີຣານກໍໄດ້. ເຈົ້າປາລາວີນັ້ນນະ ກໍມາຢູ່ໃສ? ຢູ່ອາເມລິກາ. ຖາມວ່າເຂົາຊິກັບຄືນໄປເປັນເຈົ້າບໍ່ໃນອີຣານ? ກໍບໍ່ໄດ້ໝາຍຄວາມວ່າເດ້. ຄົນອີຣານໃນໂຕລົງໂຕອອກເດີນຂະບວນມື້ວານນີ້ ມື້ວັນທິດນີ້ 350 ພັນຄົນເດ້ພີ່ນ້ອງ. ເຫັນບໍ່? 350 ພັນຄົນ. ໃນທົ່ວຢູໂຣບອີກເປັນຫຼາຍແສນພີ່ນ້ອງ ເປັນລ້ານ. ໃນໂຕລົງໂຕ ໃນມອນທຣີອອລ ໃນອາເມລິກາ ເຂົາເດີນຂະບວນສະໜັບສະໜູນໃຫ້ເຈົ້າປາລາວີກັບຄືນອີຣານ. ເຮົາກະຮ້ອງໃຫ້ລາຊະວົງກັບຄືນລາວ. ຊິເປັນເຈົ້າຫຼືບໍ່ເປັນເຈົ້າ ເປັນອີກເລື່ອງໜຶ່ງພີ່ນ້ອງ. ໃຫ້ນຳພາປະຊາຊົນກັບຄືນສູ່ຄວາມຢູ່ເຢັນເປັນສຸກ. ເຫັນບໍ່ລະ? ໃຫ້ລວມມວນຊົນ ເພາະວ່າທ້າວ ກ ທ້າວ ຂ ທ້າວ ງ ນີ້ເຮັດບໍ່ໄດ້. ອີຣານຄືກັນ ເຂົາຊິໃຫ້ຄົນໃດຄົນໜຶ່ງໄປເຮັດບໍ່ໄດ້. ຄົນທີ່ເຊື້ອສັ້ນ ທີ່ວ່າບໍ່ມີເບື້ອງຫຼັງມາກ່ອນນະ ມັນເຮັດຍາກ. ມັນຊິມາເປັນເອງມັນບໍ່ໄດ້ ຄວາມໝາຍນັ້ນນະ. ແຕ່ເປັນຫຍັງເຂົາຈັ່ງຢາກຂັດຂວາງ? ເຫັນບໍ່ລະ? ເວັ້ນເສຍຊິໄປບວດ ໄປບວດແລະເດີນຍ່າງ walk for peace ຄືອາຈານຫວຽດ ຄືຄູບາຫວຽດນາມນີ້ນະ. ໄປຫຼອກລວງຄົນອາເມລິກາວ່າ walk for peace ນະ ເພື່ອຢາກສ້າງວັດ ຢາກໄດ້ທຶນສ້າງວັດ. ບາງທີຊິແບບນັ້ນບຸ ມັນມັກຫັ້ນນະ. ເດີນໄປເດີນມາ ເພິ່ນວ່າຢາກສ້າງວັດ ຂໍເງິນແດ່ວ່າຊັ້ນ ຊັບພອດແດ່ ເພາະວ່າຍ່າງເພື່ອຢາກສ້າງວັດ ຢາກໂຄສະນາຊວນເຊື່ອ ຢາກແຜ່ອຳນາດ ຢາກຂະຫຍາຍອິດທິພົນ ພີ່ນ້ອງ. ເຫັນບໍ່? ອັນນີ້ແຫຼະ ຢາກຂະຫຍາຍອິດທິພົນການເມືອງ ຢາກໂຄສະນາຄົນອາເມລິກາ ຢາກຕົບຫູຕົບຕາຄົນອາເມລິກາ ພີ່ນ້ອງ. ແຕ່ສຸດທ້າຍກັບສະແດງອອກມາຂໍເງິນແດ່ ຂໍແຜ່ເງິນແດ່ ຢາກສ້າງວັດຈັກ 60 ເຮັກຕາ. ເພື່ອຈະເອົາມາລ້າງສະໝອງ ແບບນັ້ນໃດ໋ພີ່ນ້ອງ. ແຕ່ວ່າເຈົ້າລາວນີ້ມີຄວາມໝາຍກັບປະຊາຊົນລາວບໍ່? ມີ. ຄົນລາວໃນປະເທດເຂົາຮຽກຮ້ອງຫຍັງ? ເຂົາຮຽກຮ້ອງໃຫ້ເຈົ້າກັບຄືນມາ, ໃຫ້ເພິ່ນນຳພາກັບຄືນມາ. ເຫັນບໍ່ລະ? ກະຊິແມ່ນແນວນັ້ນຕິ ອັນນ້ອຍ ໄປເດີນແລ້ວກະຈູງໝາໄປ ແລ້ວກະເດີນຂ້າມວັນຂ້າມຄືນໄປ ແລ້ວກະຂໍເງິນແດ່ ຢາກສ້າງວັດ. ນັ້ນ ກະຫັ້ນແຫຼະເລື່ອງຂອງມັນນະ. ມັນແມ່ນເພື່ອສັນຕິພາບແທ້ລະ? ບໍ່ແມ່ນເດ້ ເພື່ອຈຸດປະສົງແນວອື່ນເດ້ພີ່ນ້ອງ. ເປົ້າໝາຍນະ ເພື່ອຊິມາລ້າງສະໝອງຄົນອາເມລິກາເດ້. ເພື່ອຊິມາກວມທາງດ້ານໂຄສະນາຊວນເຊື່ອເດ້ພີ່ນ້ອງ. ຄັນວ່າເດີນເພື່ອຄວາມຍຸຕິທຳ ເພື່ອສິນລະທຳ ແລະບໍ່ເອົາຫຍັງເບິດນີ້ ໂອເຄ. ມັນຊິຄືຢູ່ໃດ໋ ອັນນີ້ພີ່ນ້ອງ. ອັນນີ້ເດີນໄປຕິດຫຼຽນໄປນຳນີ້ ບາ ມັນກໍແປກໃດ໋ ເດີນໄປນຳຕິດຫຼຽນໄປນຳນີ້ ພີ່ນ້ອງເບິ່ງເອົາເດີ. ຂ້າພະເຈົ້າບໍ່ເຄີຍເຫັນໃດ໋ ພະເດີນທຸດົງແລະຕິດຫຼຽນໄປນຳນີ້ນະ ມີແຕ່ພະອົງນີ້ໃດ໋ພີ່ນ້ອງ. ດັ່ງນັ້ນພີ່ນ້ອງ ເລື່ອງວ່າເຈົ້າລາວນີ້ມີຄວາມໝາຍສຳລັບພວກເຮົາ. ບັກໃດຊິວ່າບໍ່ມີຄວາມໝາຍກໍເລື່ອງຂອງຫົວພໍ່ມັນພີ່ນ້ອງ, ແຕ່ພວກເຮົາວ່າມີຄວາມໝາຍ ເພາະແຕ່ເຮົາມີເຊື້ອຊາດສະຕະກຸນ ມີບັນພະບຸລຸດພີ່ນ້ອງ. ເຂົາກະຖ້າຢູ່ດອກ ເລື່ອງພະອົງກັບມານະ, ແຕ່ມັນຍັງມີສາຍສອດແນມຈອບທັງໃນ ແລະ ນອກປະເທດ ແມ່ນແລ້ວ. ສາຍເຮົາກໍຕ້ານມັນ ບຸນມີບຸນ ເຮົາຕ້ານມັນ ເຮົາເປີດໂປງມັນ ເຮົາປະນາມມັນ ມັນຊິຂັດຂວາງຫຍັງໄດ້? ເຮົາຊິໄປແຄຕັ້ງແຕ່ ຄັນວ່າມີຄົນຕ້ານແລ້ວບໍ່ເຮັດນັ້ນ ເຈົ້າບໍ່ໄດ້ກິນດອກ. ເຈົ້າປູກເຂົ້ານີ້ ຖ້າບໍ່ມີແມງມາເຈາະມາຈັບນະ ບໍ່ມີເພ້ຍ ບໍ່ມີຫຍັງມານະ ມັນກໍຖືວ່າເທວະດາຕິ ອັນນັ້ນນະ. ເຮັດຫຍັງກໍມີການຄັດຄ້ານເບິດຫັ້ນແຫຼະ ມີການຕໍ່ຕ້ານເບິດຫັ້ນແຫຼະ ແຕ່ເຮົາບໍ່ສົນໃຈ ເຮົາເຮັດ. ຄັນກະຢ້ານຕໍ່ຕ້ານ ເຊື່ອເຮົາຊິຂ້າມນ້ຳຂອງມານີ້ ມັນກໍຂ້າມບໍ່ໄດ້ດອກ. ໂອ້ຍ ມັນມີກອງຫຼອນໃດ໋ ມັນມີນາຍບ້ານໃດ໋ ມັນມີເພື່ອນບ້ານຊິໄປລາຍງານໃດ໋ ເຈົ້າໄປບໍ່ໄດ້ດອກ ຄັນເຈົ້າຄິດແບບນັ້ນນັ້ນ. ເຮົາ don't care ເຮົາໝັ້ນໃຈເລີຍວ່າ ບັນພະບຸລຸດເຮົານີ້ນະ ລວມກັນ ເປັນນ້ຳໜຶ່ງໃຈດຽວກັນ ເດັດດ່ຽວເດັດຂາດ ຕ້ອງເດັດດ່ຽວເດັດຂາດ. ບັກໃດຕ້ານ ບັກໃດເປັນສັດຕູ ເຮົາກໍເປັນສັດຕູມັນໂລດ. ສົນໃຈອີ່ພໍ່ອີ່ແມ່ມັນຫຍັງ ມັນບໍ່ແມ່ນພໍ່ແມ່ນແມ່ເຮົາ. ເຮົາແຕກບ້ານແຕກເມືອງມາກໍຍ້ອນມັນ ຍ້ອນພວກມັນ. ນີ້ແຫຼະ ພວກເຮົາຄົນມີພໍ່ມີແມ່ ຄົນມີເຊື້ອຊາດສະຕະກຸນນະ ເຫັນບໍ່ລະ? ເຮົາມີບັນພະບຸລຸດ ເຮົາມີຜູ້ນຳນະ. ເຂົາທຳລາຍຜູ້ນຳ ເຂົາທຳລາຍຈິດວິນຍານຂອງວ່າຜູ້ທີ່ເປັນຜູ້ນຳແລ້ວນະ. ເຈົ້າຊິເຕົ້າໂຮມກັນໄດ້ບໍ່? ສົມມຸດວ່າເຮືອນເຈົ້າເບິດ ບໍ່ມີພໍ່ມີແມ່ແລ້ວ ຕີກັນຕາຍຕິເຈົ້າ. ເຫັນບໍ່ລະ? ເຂົາກໍຢາກ ເຈດຕະນາຂອງເຂົາກໍຢາກທຳລາຍໂຕນີ້ ຢາກໃສ່ຄວາມໂຕນີ້. ເຫັນບໍ່ລະ? ຢາກທຳລາຍຈຸດນີ້ ເປົ້າໝາຍຂອງເຂົາ ຢາກທຳລາຍເລື່ອງບ່ອນວ່າລວມກັນນີ້ແຫຼະ. ດັ່ງບັກພານມື້ວານນີ້ນະ ມັນກໍອອກມາເວົ້າມາວ່າຕໍ່ຕ້ານເຈົ້າໂລດຫັ້ນແຫຼະ ແບບດຽວຄືໝໍກີ້ນີ້ແຫຼະ. ເຫັນບໍ່ລະ? ທ້າວວຽງທອງ ໄຊຍະຈັກນີ້ນະ ມັນກໍເປັນແບບດຽວກັນ. ເຂົ້າມາປັບ ເຈົ້າເວົ້າມາຫຼາຍປີແລ້ວ ມັນຊິ 100 ປີ ກູຊິເວົ້າຢູ່ຫັ້ນຈົນຕາຍພຸ້ນ. ເຫັນບໍ່ລະ? ມຶງຟັງໄດ້ກໍຟັງໄດ້ ມຶງຟັງບໍ່ໄດ້ກໍມຶງຕ້ອງປິດຫູມຶງໄວ້. ຄວາມຈິງກູຊິເວົ້າ. ເພາະນັ້ນພີ່ນ້ອງ ດັ່ງນັ້ນໂອກາດແລ້ວພີ່ນ້ອງ ມັນຊິເວົ້າແນວໃດກໍເວົ້າ. ອີຣານເຂົາຖ້າ 70 ປີຈັ່ງມີໂອກາດນີ້. ຄິວບາກໍຕັ້ງ 70 ປີຈັ່ງມີໂອກາດນີ້. ເວເນຊູເອລາກໍ 70 ປີຈັ່ງມີໂອກາດນີ້. ລາວແດງຊິຕາຍກໍແມ່ນບາດນີ້ແຫຼະພີ່ນ້ອງ. ເພາະສະພາບໃນໂລກມັນເປັນແລ້ວເດ ມັນມີໂອກາດແລ້ວເດ. ປະເດັນຂອງເຮົາໃນມື້ນີ້ມີຫຍັງ? ມັນມີທັງວິກິດ ມັນມີທັງໂອກາດມາພ້ອມກັນ. ພີ່ນ້ອງລາວທົ່ວໂລກຈົ່ງພິຈາລະນາວ່າ ຈະໃຫ້ຜະເດັດການທຳລາຍຊາດບ້ານເມືອງໄປຮອດໃສ? ໄປຮອດມື້ໃດ? ເຮົາເປັນຄູ່ຄົນວ່າຖືກຫຼືຜິດ ແຕ່ລະຄົນມີສິດ, ສິດຂອງແຕ່ລະຄົນມັນມີນ້ຳໜັກ. ຖ້າວ່າເບິດທຸກຄົນເຂົ້າໃຈແລ້ວ ມັນໄປບໍ່ໄດ້, ລາວແດງກໍໄປບໍ່ໄດ້. ມັນຊິເຮັດເອງມັນໄດ້ຫວາ? ເຫັນບໍ່ລະ? ລາວຢູ່ໃສ? ລາວຢູ່ນອກຢູ່ໃນ ມີພໍ່ມີແມ່ເບິດ, ມີເຊື້ອຊາດສະຕະກຸນເບິດ, ມີປ້າມີລຸງເບິດ. ໃນເມື່ອເຂົາທຳລາຍພໍ່ແມ່ເຈົ້າແລ້ວ, ເຂົາໃສ່ຮ້າຍປ້າຍສີພໍ່ແມ່ເຈົ້າແລ້ວ, ເຈົ້າກໍເປັນລູກບໍ່ມີພໍ່ມີແມ່ຕິ? ລູກເຂວ້າຂວ້າງຕິ? ບໍ່ຈັກໜ້າຈັກຫຼັງຕິ? ກໍເປັນຄວາຍເຂົາຊົນເຂົາໄປຕິ ແມ່ນບໍ່ລະ? ດັ່ງນັ້ນ ອີຣານເຂົາຈຶ່ງຍົກຍໍປໍປັ້ນໃຫ້ເຈົ້າປາລາວີນີ້ກັບຄືນປະເທດ. ເຫັນບໍ່ລະ?